ຕອນນີ້ທາງວັດເນາະ ເພິ່ນກຳລັງຈະມີການກໍ່ສ້າງພະຍາສີສັດຕະນາກເນາະ ທີ່ມີຄວາມສູງ 21 ແມັດນັ້ນເອງ. ອັນນີ້ເດ້ທຸກທ່ານເນາະ ຖານເພິ່ນກຳລັງສ້າງໄປລະ ໃນສ່ວນທາງດ້ານລຸ່ມ ແລ້ວກະໃນທາງດ້ານເທິງໄປໄດ້ໃນລະດັບໜຶ່ງແລ້ວເນາະ. ຈະຢູ່ກົງກັນຂ້າມກັບບໍລິສັດດາວທຽມເດ້ທຸກທ່ານເນາະ. ນີ້ເດ້ທຸກທ່ານເນາະ ດາວທຽມລາວນີ້ກະແມ່ນຢູ່ໃນສ່ວນຂອງທາງດ້ານຫຼັງນີ້ພໍດີເລີຍ ນີ້ທາງດ້ານຈຸດນີ້ເນາະ. ໂອ້ ອັນນີ້ແມ່ນຖານຂອງເພິ່ນສ້າງເດ້ນີ້ເນາະ ບັກໃຫຍ່ເລີຍ 21 ແມັດ. ໂອ້ ຖືວ່າໃຫຍ່ເດ້ເນາະ. ຄົນລາວເຮົາກະສ່ວນຫຼາຍກະມີຄວາມເຊື່ອເນາະ ໃນເລື່ອງຂອງພະຍານາກຢູ່ແລ້ວເນາະ ຄຽງຄູ່ກັບສາສະໜາ. ອັນນີ້ເພິ່ນຈະສ້າງເນາະ ເປັນໃຫຍ່ເລີຍແຫຼະເນາະທຸກທ່ານເນາະ. ທ່ານໃດມີຈິດໃຈສັດທາ ຫຼື ຢາກຈະຮ່ວມເຮັດບຸນ ກະສາມາດມາເຮັດນຳໄດ້ເນາະ. ເພິ່ນມີເລກບັນຊີໃນຮ່ວມ ທາງດ້ານນັ້ນກະຈະແມ່ນບໍລິສັດດາວທຽມລາວເດ້ ໃນສ່ວນທາງດ້ານນັ້ນເນາະ ທາງດ້ານລາວແຊັດນັ້ນເອງເດີ. ອັນໃຫຍ່ໆຫັ້ນເດ້. ອັນນີ້ກົງກັນຂ້າມ ມັນກໍຈະມີ ເພິ່ນຈະມີເລື່ອງລາວ ມີປະຫວັດໄດ້ທຸກທ່ານເນາະ. ສຳລັບວັດດັ່ງກ່າວນີ້ ແຕ່ກ່ອນລະແມ່ນບໍ່ໄດ້ມີໃຫຍ່ແບບນີ້ເດ້ ເປັນພຽງຕັ້ງແຕ່ວັດເກົ່າເນາະ. ຫຼັງຈາກນັ້ນຈະມີດາລາໄທເນາະ ໜຶ່ງທ່ານ ຂ້າພະເຈົ້າບໍ່ຈື່ວ່າແມ່ນໃຜເນາະ ທີ່ເພິ່ນມາເຮັດບຸນ ແລ້ວເພິ່ນມາຂໍພອນອີ່ຫຍັງຈັກຢ່າງນີ້ແຫຼະເນາະ ແລ້ວສຳເລັດຜົນ ແລ້ວເພິ່ນກໍເລີຍມາສ້າງຂຶ້ນແບບນີ້ເອງ ຮູບຊົງລັກສະນະເນາະ ຂອງລວດລາຍຂອງທາງດ້ານໃນຂອງວັດນີ້ ກໍຈະແມ່ນໂດດເດັ່ນ ແລ້ວກໍມີຄວາມສວຍງາມເນາະ. ແຕ່ວ່າຢູ່ວັດນີ້ເພິ່ນຈະບໍ່ມີພະອາຈານ ຫຼື ຄູບາປະຈຳວັດເລີຍເນາະ. ສ່ວນທາງດ້ານລຸ່ມນີ້ເດ ຖານວັດເກົ່າກໍຄືຈະແມ່ນຢູ່ທາງດ້ານໃນນີ້. ດຽວຈະພາທຸກທ່ານເນາະ ຍ່າງເຂົ້າໄປເບິ່ງເດີ ທາງດ້ານໃນທີ່ເປັນຖານເກົ່າ. ອັນນີ້ຈະແມ່ນເປັນຖານໃໝ່ເນາະ ທີ່ເພິ່ນສ້າງໃນສ່ວນຂອງທາງດ້ານ ໂອ້ ໃຫຍ່ເລີຍແຫຼະເນາະ ສູງເລີຍ ທີ່ເພິ່ນສ້າງ. ກໍຈະເຂົ້າທາງດ້ານໜ້າເນາະ ຈະພາທຸກທ່ານຍ່າງເຂົ້າໄປເບິ່ງໃນດ້ານໃນ. ຄົນມາຫຼາຍໆ ທຸກທ່ານ. ແຮ່ງເປັນມື້ກ່ອນທີ່ຈະເຂົ້າພັນສານີ້ ກະແມ່ນຄົນແຮ່ງຈະມາຫຼາຍເນາະ ມາເຮັດບຸນ ມາສັກກາລະບູຊາເຖິງສິ່ງສັກສິດດັ່ງກ່າວນີ້ ເອົາມາຮ່ວມບຸນຮ່ວມທານອີ່ຫຍັງກັນໄດ້ເນາະ. ຄົນຈະມາຫຼາຍໆ ມາຂໍພອນເນາະ ຢູ່ພາຍໃນວັດ ກໍຄື ຈະແມ່ນຢູ່ໃນສ່ວນຂອງທາງດ້ານຂ້າງເດີທຸກທ່ານເນາະ. ເພິ່ນວ່າເປັນຖານເນາະຂອງວັດເກົ່າ ຈະສັງເກດເຫັນວ່າໃນສ່ວນຂອງທາງດ້ານນັ້ນ ເຫັນມີອິດເດີເນາະ ມີກ້ອນດິນຈີ່ຢູ່. ອັນນີ້ເພິ່ນສ້າງອອກມາທາງດ້ານຂ້າງຕື່ມອີກ ໃນສ່ວນຂອງທາງດ້ານນອກ. ບັນຍາກາດເນາະ ພາຍດ້ານໃນກໍຊິເປັນປະມານນີ້ເລີຍທຸກທ່ານ. ທ່ານໃດຢາກຈະມາຮ່ວມເຮັດບຸນເຮັດ ກໍເຂົ້າມາໄດ້ເນາະ. ຢູ່ທາງນີ້ເອງ ຄືຕາມວິດີໂອທີ່ຂ້າພະເຈົ້າພາມາເລີຍ ມາຕາມເສັ້ນທາງເສັ້ນນັ້ນເລີຍ. ສຳລັບຢູ່ທາງດ້ານຂ້າງນີ້ ເພິ່ນຈະມີເປັນທາດເກົ່າ ທີ່ຂ້າພະເຈົ້າເຄີຍມາ ແຕ່ຕອນທີ່ວ່າຄົນຍັງບໍ່ຫຼາຍເນາະ ເທົ່າກັບຕອນນີ້ຫັ້ນນະ. ເຄີຍມາແລ້ວແມ່ນຖືວ່າ ທາງຈຸດນັ້ນເປັນພະທາດເກົ່າ ຢູ່ຂ້າງໆກັນນີ້. ທາງນີ້ແມ່ນເປັນທາດເກົ່າເນາະ ທາງນີ້ນີ້ກໍຈະມີຈຸດທີ່ເອີ້ນວ່າເພິ່ນສ້າງໃໝ່ເນາະ. ສຳລັບຢູ່ທີ່ເມືອງຫາດຊາຍຟອງນີ້ ຖືວ່າເປັນເມືອງທີ່ມີວັດວາອາຮາມຫຼາຍເດ້ທຸກທ່ານເນາະ. ແລ້ວກໍຈະເປັນເມືອງຫຼວງເກົ່ານັ້ນເອງເນາະ ຕາມເລື່ອງເລົ່າຂອງທ່ານ. ແລ້ວກໍຢູ່ແຖວນັ້ນເນາະ ຈະມີເປັນກຳແພງ ກຳແພງເກົ່າເນາະ. ດຽວນີ້ໃຫ້ມັນຄົນມາຫຼາຍນະ ສຳລັບວັດນີ້ ທ່ານໃດທີ່ຢາກຈະມາ ຢາກຈະມາເຫັນມາຮ່ວມນີ້ ສັດທາຈັ່ງຊີ້ກໍມາໄດ້ເດີ ເພາະວ່າຕອນນີ້ຫັ້ນແມ່ນເພິ່ນບໍ່ໄດ້ມາຈຳວັດນະ ສຳລັບວັດນີ້ລະ ມັນຈະບໍ່ມີຄູບາອາຈານເພິ່ນຈຳວັດ ມີແຕ່ພໍ່ອອກແມ່ອອກເຮົານີ້ແຫຼະເນາະ ທີ່ມາຮ່ວມມານັ້ນ ຢູ່ໃນຂອງວັດນີ້. ດຽວຍ່າງມາເບິ່ງທາງດ້ານອ້ອມຮອບເນາະ ໃນສ່ວນຂອງທາງດ້ານຫຼັງ. ໂອ້ ຊົງລັກສະນະທີ່ເພິ່ນເຮັດກະງາມເດ້ເນາະ ຕາມສະໄຕ ຕາມຮູບແບບຂອງວັດລາວເຮົານັ້ນແຫຼະເນາະທຸກທ່ານ. ແຕ່ວ່າຖັດຕໍ່ຈາກນີ້ໄປກໍຈະແມ່ນອອກໄປໃສ່ວັດໜອງຄຳແສນເດີທຸກທ່ານເນາະ. ຕໍ່ຈາກນີ້ໄປກໍບໍ່ໄດ້ໄກກັນ ຕໍ່ຈາກນີ້ໄປໜ້ອຍໜຶ່ງ. ມື້ນີ້ເປັນມື້ວັນເສົາເນາະ ວັນທີ 25 ເດືອນ 7 ແລ້ວວັນທີ 29 ກໍຈະແມ່ນເປັນມື້ເຂົ້າພັນສາເນາະ ກໍເລີຍເຮັດໃຫ້ວ່າຜູ້ຄົນນີ້ເພິ່ນຈະມາເຮັດບຸນຫຼາຍ. ຖ້າເປັນມື້ວັນເສົາວັນອາທິດນີ້ ວັດໜອງຄຳແສນນີ້ກໍຈະຫຼາຍນີ້ ວັດທົ່ງທາດນີ້ກໍຈະຫຼາຍເນາະ ວັດດັງວ່າຊັ້ນຊະເນາະ. ກໍຈະມີວັດທົ່ງທາດ ວັດໜອງຄຳແສນ ແລ້ວກໍຈະມີອີກວັດໜຶ່ງເນາະ. ດຽວຈະພາທຸກທ່ານໄປເບິ່ງເນາະ ວັດດັງໃນຂອບເຂດ ໃນແຖວເມືອງຫາດຊາຍຟອງເນາະ ທີ່ມີຜູ້ຄົນນິຍົມມາຫຼາຍຈັ່ງຊີ້ນະ. ດຽວຈະພາທຸກທ່ານໄປເບິ່ງເນາະ ແລ້ວກໍລວບລວມເອົາໄວ້ເລີຍ. ອັນນີ້ກໍຈະເປັນອີກໜຶ່ງວັດເດີເນາະ ທີ່ດັງເນາະ ແລ້ວກໍຈະມີຜູ້ຄົນມາຫຼາຍ ຢູ່ເມືອງຫາດຊາຍຟອງຂອງເຮົານີ້. ອັນນີ້ຮູບຊົງລັກສະນະເນາະ ບໍລິເວນພາຍດ້ານໃນຂ້າງ. ອັນນີ້ຈະເປັນຮູບເກົ່າສິມເດີມເດີທຸກທ່ານເນາະ. ເພິ່ນບອກວ່າສິມເກົ່າແກ່ປະຫວັດສັງຂອນ 1996 ນັ້ນເອງ ກ່ອນທີ່ຈະມີການປັບປຸງໃໝ່ມາເຮັດໃນປັດຈຸບັນນີ້ເນາະ ກໍເລີ່ມຕົ້ນມາຈາກໃນສ່ວນຂອງທາງດ້ານເທິງ ຮູບທາງດ້ານເທິງນັ້ນເອງເນາະ. ນີ້ຈະແມ່ນພາຍດ້ານໃນ ແລ້ວກໍເປັນຮູບປັດຈຸບັນເນາະ. ນີ້ແຫຼະທຸກທ່ານ ແລ້ວກໍຄື ຖ້າເຮົາຢືນຈາກຈຸດນີ້ໄປ ເຮົາກໍຈະແນມໄປເຫັນອັນ ຂົວຂ້າມເນາະ ຂົວຂ້າມນ້ຳຂອງ ລາວໄທນັ້ນແຫຼະເນາະ ຝັ່ງທາງນີ້ລາວ ຝັ່ງທາງນັ້ນໄທ ເປັນປະມານນີ້. ເຮົາກໍຈະເຫັນບັນຍາກາດແຄມແມ່ນ້ຳຂອງ ເພິ່ນເຮັດທາງໃໝ່ເດ້ນີ້ເນາະ ແຕ່ກ່ອນບໍ່ໄດ້ເປັນແບບນີ້ເນາະ ເພິ່ນມາອັນສ້າງທາງໃໝ່ ມາອັນນັ້ນໃໝ່. ນີ້ຄືທາງດ້ານຈຸດນີ້ ຕ່າງຈາກແຕ່ເດີມຫຼາຍ ເຄີຍມາຢູ່ປະມານປີທີ່ແລ້ວນີ້ເນາະ ຕອນນັ້ນຫັ້ນລະແມ່ນຍັງບໍ່ໄດ້ເປັນປະມານນີ້ ແຕ່ວ່າຕົກມາປັດຈຸບັນນີ້ເພິ່ນປັບປຸງໃໝ່ ແລ້ວເພິ່ນກໍມາສ້າງຮູບປັ້ນເນາະ ຂອງອົງປູ່ພະຍານາກໃສ່ທາງດ້ານໃນຈຸດນີ້ນີ້ເອງເນາະ ທາງດ້ານຂ້າງ ກໍກິນນອນຢູ່ໃນພື້ນທີ່ດິນຂອງບໍລິສັດດາວທຽມເນາະ ແຕ່ວ່າເພິ່ນຂະຫຍາຍອອກມາໃຫ້ເຫັນ ໃຫ້ໃນສ່ວນຂອງທາງນີ້ຊື່ໆເນາະ ຟາກທາງດ້ານນີ້ ກໍແຕ່ກ່ອນກໍເປັນຂອບເຂດເນາະ ພື້ນທີ່ດິນຂອງບໍລິສັດດາວທຽມນັ້ນເອງເນາະ ສຳລັບຈຸດນີ້ກຳລັງສ້າງເລີຍເນາະ. ນີ້ ອັນນີ້ກໍເປັນອີກໜຶ່ງວັດເນາະ ນອນຢູ່ທີ່ເມືອງຫາດຊາຍຟອງ ທີ່ລຽບແຄມແມ່ນ້ຳຂອງ ທີ່ພາທຸກທ່ານມາຮັບຊົມເນາະ. ດຽວວິດີໂອຕໍ່ໄປຊິພາທຸກທ່ານເນາະໄປເບິ່ງວັດຕື່ມໆ ກໍຝາກທຸກທ່ານຕ້ອງຕິດຕາມຕໍ່ໄປໃນວິດີໂອໜ້າເນາະ. ໃນໄລຍະນີ້ກໍຈະພາທຸກທ່ານເນາະ ທ່ຽວຊົມພາຍດ້ານໃນນະຄອນຫຼວງວຽງຈັນ ແລ້ວກໍຂອບເຂດໃກ້ຄຽງໃນໄລຍະນີ້ເນາະ. ນີ້ເພິ່ນປູກຕົ້ນໄມ້ໃສ່ນະ ລຽບແຄມແມ່ນ້ຳຂອງ. ກ້ອງນີ້ຫາວ່າຊູມໄດ້ນີ້ ກໍແນມໄປເຫັນພຸ້ນເລີຍເນາະ ທາງດ້ານນັ້ນ. ຟາກກຳນັ້ນແມ່ນປຽບເປັນທາງໜອງຄາຍເນາະ ຟາກກຳນີ້ນະຄອນຫຼວງວຽງຈັນ. ລົດຂ້າມໄປມາຕິດໆຢູ່. ອັນນີ້ເພິ່ນແຮ່ງມາແຕ່ບຶງການພຸ້ນເນາະ ທາງດ້ານ ຂັບລົດມາເອງ ບຶງການ. ນ້ຳຂອງກໍບໍ່ໄດ້ຂຶ້ນຫຼາຍເດ້ ມາສັງເກດເບິ່ງ ຈາກການໄຫຼຂອງນ້ຳກໍຖືໄດ້ວ່າບໍ່ໄດ້ໄຫຼແຮງເນາະ. ຝົນຫາກໍຕົກດຳມື້ສອງມື້ນີ້ ມື້ວານຫາມື້ນີ້ເອງ ແຕ່ກໍບໍ່ໄດ້ຕົກຕະຫຼອດຊີ້ນະ ກໍເລີຍເຮັດໃຫ້ປະລິມານນ້ຳກໍບໍ່ຫຼາຍແດ່ ຕົກຄ່ອຍໆ. ຖະໜົນ 450 ປີເສັ້ນນີ້ເອງເນາະ ເປັນເສັ້ນທາງທີ່ວ່າມຸ່ງໜ້າເຂົ້າໃນຕົວເມືອງນະຄອນຫຼວງວຽງຈັນ ທີ່ໃຊ້ສະເພາະໃນການຂົນສິນຄ້າເນາະ ຈະບໍ່ໄດ້ເຂົ້າໃນເສັ້ນທາງຖະໜົນທ່າເດື່ອເນາະ. ສຳລັບລົດສົ່ງສິນຄ້າຕ້ອງແມ່ນຜ່ານເສັ້ນທາງ 450 ປີ ຄືດັ່ງພາບທີ່ທຸກທ່ານເຫັນທາງດ້ານໜ້ານັ້ນເນາະ. ຈະເຫັນໄດ້ວ່າລົດບັນທຸກສິນຄ້າ ບໍ່ວ່າຈະເປັນໃຫຍ່ຫຼືນ້ອຍກໍຕາມເນາະ ກໍຕ້ອງຜ່ານເສັ້ນທາງເສັ້ນນີ້ ເຂົ້າໃນເສັ້ນທາງເສັ້ນນີ້ ຖ້າເຮົາຕ້ອງການທີ່ຈະເຂົ້າໄປດ່ານມິດຕະພາບໄທລາວແຫ່ງທີ 1 ວຽງຈັນ ໜອງຄາຍເນາະ. ອອກຈາກເສັ້ນທາງ 400 ມາ ເຮົາກໍຕ້ອງລ້ຽວທາງກ້ຳຂວານີ້ເອງນະທຸກທ່ານເນາະ ເພື່ອຈະເຂົ້າໄປໜ້າດ່ານ. ເຮົາມາຮອດຈຸດນີ້ ເຮົາກໍຈະແນມເຫັນວ່າໃນຂອບເຂດບໍລິເວນແຖວນີ້ ເພິ່ນກໍຈະມີເປັນ ເອີ້ນວ່າເປັນຄັງສິນຄ້າເນາະ ຂອງແຕ່ລະບໍລິສັດທີ່ເພິ່ນມາຕັ້ງຢູ່ໃນນີ້ເອງເນາະ. ກໍຈະມີຂອງບໍລິສັດໂຊກໄຊຈະເລີນຂົນສົ່ງຈຳກັດຜູ້ດຽວເນາະ ທາງດ້ານນີ້ ແລ້ວກໍທາງດ້ານໜ້າຖັດໄປນັ້ນກໍຈະແມ່ນເປັນຂົວເນາະ ຫຼືວ່າສະພານນັ້ນເອງເດີ. ແລະ ໃນປັດຈຸບັນນີ້ເນາະທຸກທ່ານ ການຂົນສົ່ງສິນຄ້າຜ່ານຂົວມິດຕະພາບໄທລາວແຫ່ງທີ 1 ວຽງຈັນ ໜອງຄາຍນີ້ ກໍຖືໄດ້ວ່າເປັນການຂົນສົ່ງສິນຄ້າທີ່ຄຶກຄື້ນຫຼາຍເນາະ. ໃນແຕ່ລະວັນ ຂ້າພະເຈົ້າສັງເກດເຫັນໄດ້ວ່າການຂົນສົ່ງສິນຄ້າເຂົ້າມາໃນລາວເຮົານີ້ ບໍ່ວ່າຈະເປັນເຄື່ອງໃຊ້ອຸປະໂພກບໍລິໂພກຕ່າງໆ ເຄື່ອງສິ່ງອຳນວຍຄວາມສະດວກຕ່າງໆ ນີ້ແມ່ນຫຼາຍເດ້ເນາະ. ເພາະວ່າຄົນລາວຂອງເຮົາເນາະ ໂດຍສະເພາະກໍແມ່ນຢູ່ໃນນະຄອນຫຼວງວຽງຈັນນີ້ ຈະນິຍົມຊົມໃຊ້ສິນຄ້າເນາະ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກ ເຄື່ອງສິ່ງຂອງຕ່າງໆ ນີ້ກໍຈະແມ່ນເປັນຜະລິດເນາະ ນຳເຂົ້າເນາະ ມາຈາກທາງໄທໂດຍສະເພາະເລີຍ. ນີ້ເພິ່ນເອີ້ນວ່າຂົວມິດຕະພາບເນາະ ໄທລາວ ໜອງຄາຍນັ້ນເອງເນາະ ທ່ານາແລ້ງໜອງຄາຍ ເປັນຂົວແຫ່ງທຳອິດເນາະທີ່ສ້າງ. ແຕ່ວ່າປັດຈຸບັນນີ້ ສະພານ ຫຼືວ່າຂົວມິດຕະພາບນີ້ເນາະ ມີເຖິງຂັ້ນຫ້າແຫ່ງແລ້ວເນາະ ກໍຄືລ່າສຸດເລີຍກໍແມ່ນຢູ່ທີ່ບໍລິຄຳໄຊ ບຶງການເນາະ ຂົວມິດຕະພາບແຫ່ງທີ 5 ທີ່ເປີດຢ່າງເປັນທາງການໃນວັນທີ 25 ທັນວາ 2025 ທີ່ຜ່ານມານີ້ເອງ. ນີ້ທຸກທ່ານ ຂັບລົດອອກມາໜ້ອຍໜຶ່ງເນາະ ເຮົາກໍຈະຮອດບໍລິເວນທາງເຂົ້າ ທາງໜ້າເນາະ ຂອງຂົວມິດຕະພາບນີ້. ມື້ວັນເສົາວັນອາທິດແບບນີ້ລະແມ່ນຖືວ່າຫຼາຍໄດ໋ເນາະ ຜູ້ຄົນທີ່ຈະເດີນທາງໄປຫຼິ້ນໄປທ່ຽວເນາະ ທາງຝັ່ງໜອງຄາຍບໍ ອຸດອນ ແຖວທາງໃກ້ໆຄຽງເນາະ ອາດຈະເຂົ້າໄປຮອດກຸງເທບຈັ່ງຊີ້ ກໍຈະແມ່ນຫຼາຍເນາະ. ນີ້ຟາກທາງດ້ານນີ້ອີກເນາະທຸກທ່ານເນາະ ບ່ອນລົດທີ່ເພິ່ນລ້ຽວເຂົ້ານີ້ນະ ຖ້າວ່າເຮົາຈະເຂົ້າໄປໃນສ່ວນໜ້າດ່ານ ແຕ່ວ່າຂ້າພະເຈົ້າບໍ່ໄດ້ເຂົ້າໄປໜ້າດ່ານເນາະ ໃນຄັ້ງນີ້ຈະພາທຸກທ່ານນີ້ເນາະ ເດີນທາງໄປໜຶ່ງສະຖານທີ່ທີ່ກຳລັງມີຊື່ສຽງ ແລ້ວກໍເປັນກະແສທີ່ຜູ້ຄົນນີ້ຄ່ອນຂ້າງວ່າຈະນິຍົມກັນມາເນາະ ກໍຄືວັດໜອງແສນນັ້ນເອງເດີທຸກທ່ານເນາະ. ເປັນອີກໜຶ່ງສະຖານທີ່ທີ່ບໍ່ໄດ້ຢູ່ໄກເນາະຈາກນີ້ຫຼາຍ ແລ້ວກໍເປັນອີກໜຶ່ງວັດເນາະທີ່ທັງຄົນໄທແລ້ວກໍຄົນລາວຈະມາເນາະ ມາຂໍພອນ ມາກາບໄຫວ້ສັກກາລະສິ່ງສັກສິດ. ດຽວຈະພາທຸກທ່ານເນາະເດີນທາງໄປນຳກັນວ່າ ຖ້າອອກມາຈາກຂົວມິດຕະພາບແຫ່ງທີ 1 ເນາະ ວຽງຈັນ ໜອງຄາຍນີ້ ຈະໄປແມ່ນໄປທາງໃດເນາະ ແລ້ວຈະເຊົ່າລົດຈະໄປແນວໃດຈັ່ງຊີ້ເນາະ. ວິດີໂອນີ້ຈະເປັນວິດີໂອໄກໄລເນາະ ທີ່ຈະນຳພາທຸກທ່ານໄປເດີ. ກໍຄືອອກມາຈາກໜ້າດ່ານກໍຈະແມ່ນມຸ່ງໜ້າເຂົ້າໄປໃນຕົວເມືອງນະຄອນຫຼວງວຽງຈັນເລີຍເນາະ ກໍຄືຜ່ານຖະໜົນທ່າເດື່ອ. ອັນນີ້ຈະແມ່ນເປັນຖະໜົນທ່າເດື່ອເນາະ ເສັ້ນທາງທີ່ທຸກທ່ານເຫັນຢູ່ນີ້ ກໍແມ່ນຂັບລົດມາຕາມເສັ້ນທາງນີ້ເລີຍ. ກໍຄືເຮົາກໍຈະເຫັນເນຍພາບບັນຍາກາດສອງຂ້າງທາງເນາະ ໃນເຂດແຖວນີ້ກໍແມ່ນຂຶ້ນກັບເມືອງຫາດຊາຍຟອງເດີ ເມືອງຫາດ າດຊາຍຟອງ ນະຄອນຫຼວງວຽງຈັນຂອງເຮົານີ້ເອງເນາະ. ເປັນເມືອງໜຶ່ງເນາະ ທີ່ລຽບແຄມແມ່ນ້ຳຂອງເນາະ ຕິດກັນກັບປະເທດໄທ ຕິດກັນກັບທາງໜອງຄາຍນີ້ເອງເນາະ ສຳລັບເມືອງຫາດຊາຍຟອງນີ້. ແລ້ວກໍເປັນເມືອງທີ່ວ່າມີວິຖີຊີວິດ ການດຳລົງຊີວິດ ສຽງປາກທຳນອງຂອງຜູ້ຄົນນີ້ເນາະ ສຳນຽງປາກເວົ້າເນາະ ມີຄວາມຄ້າຍຄືກັນເນາະ ກັນກັບທາງຝັ່ງນັ້ນເລີຍ. ສຳລັບໄທເມືອງຫາດແຖວແຄມຂອງນີ້ເນາະ ເມືອງຫາດຊາຍຟອງແຖວແຄມຂອງ ລຽບແຄມແມ່ນ້ຳຂອງນີ້ເນາະ. ນີ້ອອກມາຕາມເລື້ອຍໆເນາະ ຕາມເສັ້ນທາງເສັ້ນນີ້ ກໍຂັບລົດກໍຊິບໍ່ໄກເດີທຸກທ່ານ ມັນກໍຈະມີທາງແຍກເຂົ້າເດີ ຟາກທາງກ້ຳຊ້າຍມື ທາງດ້ານຂ້າງເນາະ ຂອງບໍລິສັດດາວທຽມລາວ. ໂອ້ ເພິ່ນມີການວາງທໍ່ລະບາຍນ້ຳໃໝ່ເດ້ນີ້ເນາະ. ທາງຈຸດນີ້ນີ້ ເພິ່ນມີການວາງລະບົບທໍ່ລະບາຍນ້ຳໃໝ່ ບໍ່ແນ່ໃຈວ່າເພິ່ນຈະມີໃນສ່ວນຂອງໂຄງການຂະຫຍາຍທາງຫຼືບໍ່ເນາະ ປັບປຸງເສັ້ນທາງໃໝ່ຫຼືບໍ່ໃນຈຸດນີ້ເນາະ. ໂອ້ ຂ້າພະເຈົ້າຫາກໍໄດ້ມາເນາະ ມາແຖວນີ້ ຫາກໍເຫັນເນາະວ່າເພິ່ນມີການວາງທໍ່ລະບາຍໃໝ່ ກໍດີເນາະ ເພາະວ່າກໍປັບໄປໄດ້ເລີຍເນາະ ເພາະວ່າມັນກໍເປັນເສັ້ນທາງທີ່ເປັນໃບໜ້າເປັນຕາທາງລາວເຮົານັ້ນແຫຼະເນາະ ໃນນະຄອນຫຼວງວຽງຈັນເລີຍເນາະ ເປັນເສັ້ນທາງເຂົ້າອອກໃນຕົວເມືອງກໍດີ. ຂ້າພະເຈົ້າວ່າແມ່ນມີແບບນີ້ມາ. ນີ້ໃກ້ຊິຮອດແລ້ວເນາະ ມາຮອດຈຸດນີ້ໃກ້ຊິຮອດແລ້ວ. ນີ້ທາງດ້ານໜ້ານີ້ເລີຍ ທາງໂຄ້ງທາງດ້ານໜ້ານີ້ເລີຍ. ນີ້ຄ່ອຍໆມາເນາະ ກາຍສາງນ້ຳມັນມາໜ້ອຍໜຶ່ງ ກາຍສາງນ້ຳມັນນີ້ ແລ້ວກໍຈະມີເປັນທາງເຂົ້າເນາະ. ແລ້ວກໍກ່ອນທາງເຂົ້າຈະສັງເກດເຫັນມີປ້ອມຕຳຫຼວດ ແລ້ວກໍຈະເປັນທາງສາມແຍກເຂົ້າເດີ ມັນຈະເຂົ້າທາງດ້ານນັ້ນ. ລົດຫຼາຍເລີຍເນາະ ປະເທດອີ່ຫຍັງເນາະ ຈຸດນີ້ເນາະ ລົດຈອດສອງຂ້າງທາງເລີຍ ຈຸດນີ້ ລົດເຕັມ. ໂອ້ ເພິ່ນລົງຫາປານີ້ເນາະ ຈະລ້ຽວເຂົ້າຮ່ອມນີ້ທາງດ້ານໜ້ານີ້ເລີຍ. ຕອນນີ້ເພິ່ນມີການວາງທໍ່ວາງອັນນັ້ນໃໝ່ເນາະ ລົດກໍຄ່ອນຂ້າງຈະຫຼາຍຈະແໜ້ນເດ້. ນີ້ສັງເກດເຫັນປ້ອມຕຳຫຼວດນີ້ກໍແມ່ນເຂົ້າທາງນີ້ເລີຍເດີທຸກທ່ານ. ປ້າ ລົດເດີນທາງອັນທີ່ຈະມາທາງໜ້າດ່ານນີ້ບັກຫຼາຍໆເລີຍເນາະ ແໜ້ນເລີຍພຸ້ນນະ ລຽນເປັນສາຍເປັນສາຍເປັນສາຍເລີຍ ຫຼາຍໆເລີຍເນາະ. ອັນນີ້ແມ່ນລົດປະຈຳທາງ. ໂອ້ ເໝືອນບໍ່ໄດ້ໄປແທ້ເນາະ ລົດຫຼາຍແບບນີ້ ເພິ່ນບໍ່ຊະລໍເລີຍ. ໂອເຄ ເຂົ້າໄດ້ບັດນີ້. ແລ້ວເດ້ ເພິ່ນກໍຂຽນວ່າວັດແສນ ວັດແສນ ວັດໜອງແສນນັ້ນເອງ ໃກ້ໆນີ້ເອງເນາະ. ມາຮອດນີ້ໜ້ອຍໜຶ່ງ ເຮົາກໍຈະມາຮອດແລ້ວ. ບໍ່ຖືກເລນເດ້ນີ້ເນາະ ເປັນເລນຟາກທາງການນັ້ນນີ້. ກາຍມານີ້ໜ້ອຍໜຶ່ງເດີທຸກທ່ານນະ ສັງເກດເບິ່ງເອງໄດ້ເນາະ ບໍ່ຕ້ອງຂັບລຸນໄວ ຖ້າມາຮອດຈຸດນີ້ແລ້ວ ຂັບຊ້າໆເນາະ. ມາຮອດຈຸດນີ້ ເສັ້ນທາງເສັ້ນນີ້ເພິ່ນເຮັດໃໝ່ມັນດີແລ້ວເນາະ ເສັ້ນທາງເສັ້ນນີ້ໄປຈົນຮອດພຸ້ນແຫຼະ ວັດໜອງຄຳແສນເນາະ ມັນຈະມີວັດແສນ ວັດໜອງຄຳແສນ. ນີ້ມາຮອດຈຸດນີ້ຈະເຫັນມີປ້າຍເດີທຸກທ່ານ ເດ້ໆໆ ທາງດ້ານໜ້ານີ້ເນາະ ມີປ້າຍເຂົ້າ ເດ້ ທາງເຂົ້າວັດເກົ່ານີ້ ເພິ່ນຂຽນວ່າທາງເຂົ້າວັດເກົ່າເນາະ. ເຮົາກໍລົງໄປນີ້ 500 ແມັດເນາະ ເພິ່ນຂຽນປ້າຍບອກ. ວັດໜອງແສນສຸວັນນະຄາລາມ. ນີ້ເຂົ້າມາທາງດ້ານນີ້ ດຽວຊິພາທຸກທ່ານເຂົ້າມາເບິ່ງ. ໂອ້ ແຕ່ກ່ອນເພິ່ນເຮັດດີແລ້ວຕົວະນີ້ເນາະ ເຮັດທາງເຂົ້າມາກໍໄດ້ ເປັນເສັ້ນທາງຄອນກຣີດແລ້ວຕົວະນີ້. ເຂົ້າມາຮອດໜ້ອຍໜຶ່ງ ມັນກໍຈະມີບໍ່ຫີນບໍ່ຊາຍເນາະ ຂອງເພິ່ນດູດຫີນດູດຊາຍທາງດ້ານນີ້. ເຮົາໄປຊື້ກັບບໍ່ຫີນບໍ່ຊາຍ ເຮົາລ້ຽວທາງກ້ຳຊ້າຍເດີທຸກທ່ານ ທາງເຂົ້າໄປວັດເນາະ. ເຂົ້າມາທາງດ້ານນີ້ ໂອ້ ບັນຍາກາດຕົ້ນໄມ້ໃຫຍ່ເຢັນເລີຍແຫຼະເນາະ. ເຂົ້າມາຮອດທາງດ້ານນີ້ ປິກໆ ປິກໆ. ທ່ານໃດທີ່ຢາກຈະມາສັກກາລະບູຊາ ມາຂໍພອນນີ້ ຫຼາຍຄົນເດ້ ເພິ່ນມາຂໍພອນມາອັນນັ້ນກໍສຳເລັດຜົນເດ້ທຸກທ່ານເນາະ. ໂອ້ ເພິ່ນເຮັດທາງໃໝ່ເນາະ ແຕ່ ກ່ອນມັນເປັນທາງດິນແດງເດ້. ດຽວນີ້ເພິ່ນເຮັດທາງໃໝ່. ອໍ ເພິ່ນມີຮ້ານຂາຍເຄື່ອງຂ້າງນອກພີ້ເນາະ ປະມານ ໂອ້ ລົດບັກຫຼາຍໆເລີຍທຸກທ່ານເດ້.